ະບາຍດີທຸກຄົນ ຂໍຕ້ອນຮັບທຸກຄົນເຂົ້າສູ່ຊ່ອງບ່າວເມືອງຫຼວງນະ. ສຳລັບຕອນນີ້ ກູດເອງກໍໄດ້ມາຢູ່ທີ່ສະຖານີລົດໄຟຄຳສະຫວາດວຽງຈັນເນາະ, ເຊິ່ງວ່າປັດຈຸບັນກໍກຳລັງຈະມຸ່ງໜ້າເດີນທາງໄປທີ່ກຸງເທບມະຫານະຄອນເນາະ, ເຊິ່ງວ່າຈຸດໝາຍປາຍທາງຂອງພວກເຮົາກໍຈະໄປລົງກັນຢູ່ທີ່ສະຖານີລົດໄຟອະພິວັດ ກຸງເທບອະພິວັດ ຫຼືວ່າສະຖານີກາງບາງຊື່ນັ້ນເອງນະຄັບ. ເຊິ່ງມື້ນີ້ເດີນທາງຂອງພວກເຮົາກໍມານຳກັນທັງໝົດສີ່ຄົນ. ຮັລໂຫຼ ສະບາຍດີ. ອັນນີ້ກໍແນະນຳໂຕກ່ອນ ແນະນຳໂຕກ່ອນ. ໂອເຄ ສະບາຍດີເນາະ ຊື່ຄຳໝັ້ນ ເປັນໜຶ່ງໃນຄູ່ຮ່ວມທາງຂອງອ້າຍເພິ່ນ. ຄຳໝັ້ນເປັນຄັ້ງທີເທົ່າໃດທີ່ຈະເດີນທາງຂ້າມໄປທີ່ຝັ່ງໄທໃນເທື່ອນີ້? ເປັນເທື່ອທຳອິດ ແລ້ວກໍຕື່ນເຕັ້ນແຮງ. ເຊິ່ງວ່າກໍຈະໄດ້ເດີນທາງໄປທີ່ ເຮົາຈະໄປມື້ນີ້ກໍຄືເຮົາຈະໄປທີ່ກຸງເທບມະຫານະຄອນ. ສິ່ງທີ່ເຮົາຄິດເຫັນແລກໆ ຢູ່ກຸງເທບມະຫານະຄອນ ກໍຄື ໂດຍສະເພາະສ່ວນຕົວຂອງນ້ອງເນາະ ນ້ອງຄິດວ່າເວລາໄປຮອດແລ້ວ ເຮົາຢາກຈະໄປເຮັດຫຍັງກ່ອນໝູ່ ຫຼືຢາກເຈີຫຍັງກ່ອນໝູ່? ຢາກໄປເບິ່ງແມ່ນຫຍັງນະ ລົດໄຟ BTS. ລົດໄຟ BTS ເປັນລົດໄຟຟ້າ. ແມ່ນ ເພາະວ່າໄດ້ຍິນຂ່າວວ່າຄ່ອນຂ້າງຂຶ້ນຊື່ເລື່ອງການສັນຈອນພາຍໃນກຸງເທບ ຖືວ່າມັນໂອເຄ ຢາກໄປເຫັນເບິ່ງວ່າເຂົາເຈົ້າເປັນແນວໃດ. ລະຕໍ່ໄປເດ ມີຫຍັງອີກບໍ່? ຢາກໄປເຫັນເຊັນທຣອນບໍ່? ເຊັນທຣອນ ເຊັນທຣອນພລາຊາ ສະຫຍາມສະແຄວ ສະຫຍາມສະແຄວແມ່ນລະ ສະຫຍາມສະແຄວ ສະຫຍາມພາຣາກອນ ເອີ ປະມານນີ້ເນາະ. ເອົາບ່ອນທີ່ເປັນບ່ອນໂຮມຊຸມນຸມຂອງອັນໄວລຸ້ນໄວໜຸ່ມຢູ່ທີ່ກຸງເທບ. ຢາກໄປເຫັນຄົນໄວໜຸ່ມຂອງຢູ່ກຸງເທບເຂົາເປັນແນວໃດ. ອັນນີ້ຄືຄົນລາວບໍ່? ວ່າເຂົາເຈົ້າເຮັດກິດຈະກຳອີ່ຫຍັງອີ່ຫຍັງເດເນາະ. ແມ່ນ. ແລ້ວເວົ້າເລື່ອງອາຫານເດ ຄືພູດເລື່ອງອາຫານການກິນຊີ້ເດ? ຜັດໄທບໍ່? ຜັດໄທ ຢາກໄປລອງ ໄດ້ກິນແຕ່ຜັດໄທຢູ່ຫຼວງພະບາງ ບໍ່ເຄີຍໄປກິນຜັດໄທຢູ່ກຸງເທບຈັກບາດ ຈັກຮູ້ວ່າເປັນແນວໃດ. ໂອເຄ ປົກກະຕິໄດ້ກິນຜັດໄທ ແຕ່ເປັນຜັດໄທຢູ່ລາວເນາະ. ແມ່ນ. ແຕ່ບໍ່ໄດ້ໄປລອງແບບຜັດໄທທີ່ກິນທີ່ແບບຢູ່ກັບປະເທດໄທແທ້ໆເລີຍ. ແມ່ນ. ເອີ ວ່າ ກະຊິລອງ ກະຊິໄປລອງເບິ່ງ. ນອກຈາກຜັດໄທແລ້ວມີອີກຕື່ມບໍ່? ໄປຮອດອາດຈະຄຶດອອກອີກເທື່ອ. ແຕ່ວ່າຕອນທີ່ອັນເຮົາຮູ້ສຶກວ່າ ເອີ ເຮົາຈະໄດ້ມີໂອກາດໄປທີ່ປະເທດໄທນະ ນະ ຄວາມຮູ້ສຶກຕອນນັ້ນ ເຮົາຮູ້ສຶກເຮົາກຽມເນື້ອກຽມຕົວອີ່ຫຍັງໄດ້ບໍ່? ກໍກຽມຕົວຫຼາຍພໍສົມຄວນເນາະ. ອັນທຳອິດກໍຄືສຶກສາຫາບ່ອນທີ່ເຮົາຈະໄປພັກກ່ອນ. ເອີ ໄປພັກກ່ອນ ແລ້ວກໍການເດີນທາງເນາະ ວ່າເຂົາ ເພາະວ່າເຮົາໄປໃນນາມໂຄງການເນາະ. ມັນກໍຊິມີອັນວ່າເຂົາເຈົ້າສະໜອງຫຍັງໃຫ້ເຮົາແດ່ ເຮົາກຽມຫຍັງໄປແດ່ຊີ້. ກໍໄດ້ກຽມຫຼາຍພໍສົມຄວນ ເພາະວ່າເປັນເທື່ອທຳອິດທີ່ວ່າເຮົາໄດ້ລົງໄປ ກໍຕື່ນເຕັ້ນ. ໂດຍ ໂດຍ ແລ້ວກໍອີກຢ່າງໜຶ່ງກໍຕ້ອງກຽມພາສາ. ເອີ ຂ້າມໄປໄທນີ້ຕ້ອງພູດໄທໃຫ້ໄດ້ນະ. ດຽວຈະພູດໄທຄົນລາວ. ເອົາລອງ ເອົາລອງ ເອົາລອງທັກທາຍ ສະບາຍດີ presentation ຕົວເອງ ແນະນຳຕົວເອງເປັນແບບພາສາໄທໜຶ່ງກ່ອນເດີ. ເອົາລອງເບິ່ງ. ໄດ້ແຕ່ສະບາຍດີ. ເອົາລອງເບິ່ງ ລອງເບິ່ງ. ໂອເຄ ໜຶ່ງ ສອງ ສາມ ສະຫວັດດີຄັບ. ຊື່ ຊື່ຄຳໝັ້ນ ຜົມຊື່ຄຳໝັ້ນນະຄັບ. ເອີ ໂອເຄ ໂອເຄ ດຽວຄົນຕໍ່ໄປ ດຽວ ເຊິ່ງດຽວມື້ນີ້ພວກເຮົາກໍມານຳກັນທັງໝົດສາມຄົນ ແຕ່ວ່າມີສີ່ຄົນກັບກູດເນາະ. ກະດຽວເຮົາຈະມາຖາມຄວາມຮູ້ສຶກຂອງແຕ່ລະຄົນທີ່ວ່າຈະໄດ້ມີໂອກາດເນາະ ໃນການຂ້າມໄປທີ່ຝັ່ງໄທ ກໍເປັນຄັ້ງທຳອິດເນາະ. ໂອເຄ ອີກທີມຜູ້ໜຶ່ງເນາະ. ສະບາຍດີ. ສະບາຍດີ. ອາຍຸມາເຊໂຍ ໂອ້ຍ ບໍ່ແມ່ນລະ ແນະນຳຕົວກ່ອນ ເອີ ແນະນຳຕົວ. ສະບາຍດີ ນ້ອງຊື່ເພັດມະນີເດີ ເປັນໜຶ່ງໃນຄົນທີ່ເດີນທາງໄປກຸງເທບໃນຄັ້ງນີ້. ເປັນຄັ້ງທີເທົ່າໃດທີ່ເຮົາເດີນທາງໄປເທື່ອນີ້? ເປັນຄັ້ງທຳອິດເລີຍທີ່ວ່າໄດ້ເດີນທາງໄປກຸງເທບ. ຮູ້ສຶກແນວໃດແດ່? ຮູ້ສຶກຕື່ນເຕັ້ນຫຼາຍທີ່ວ່າໄດ້ໄປ ເພາະວ່າເປັນຄັ້ງທຳອິດ ແລ້ວກໍເປັນປະສົບການເຮົາອີກຄັ້ງໜຶ່ງ. ຄືຕອນທີ່ເຮົາຮູ້ສຶກວ່າເຮົາຈະໄປກຸງເທບນີ້ ເຮົາໄດ້ຄິດບໍ່ວ່າ ຄັນຖ້າໄປຮອດກຸງເທບແລ້ວປຸບນີ້ ອັນດັບທຳອິດທີ່ເຮົາຈະເຮັດເລີຍຄືຫຍັງ? ອຸ້ຍ ຢາກເວົ້າແທ້ເດີ ຢາກໄປເຫັນອັນຫ້າງສັບພະສິນຄ້າເຂົາເຈົ້ານະ ເຂົາເອີ້ນວ່າຫຍັງເກາະ? ກະຫ້າງຫັ້ນແຫຼະ ຫ້າງຫັ້ນແຫຼະ ເອີ ແມ່ນ. ເອີ ຫ້າງສັບພະສິນຄ້າ. ໂດຍ ແມ່ນ. ເອີ ເປັນຫຍັງຈຶ່ງວ່າຄິດວ່າຢາກຈະໄປເຫັນ? ກະຫຼາຍໆເນາະ ຕາມທີ່ເຫັນອັນອິນຟູເຂົາເຈົ້າ ຫຼາຍໆຄົນເຂົາເຈົ້າມັກໄປຫັ້ນຊີ້ນະ ກະຢາກໄປເຫັນດ້ວຍຕາຂອງຕົວເອງ. ໂດຍ. ຢາກໄປຊື້ໄປອີ່ຫຍັງ ໄປຈັບຈ່າຍຊື້ຫຍັງແດ່? ໂອ້ຍ ຍັງບໍ່ໄດ້ຄິດເທື່ອ. ເອີ ນອກຈາກຫ້າງແລ້ວ ອີ່ຫຍັງອີກຕື່ມທີ່ເຮົາຄິດວ່າໄປ? ອາຫານ ອາຫານຂອງເຂົາເຈົ້າ. ມັກກິນຫຍັງ? ອາຫານປະເທດໄທມັກກິນຫຍັງ? ອຸ້ຍ ຄັນວ່າຖາມຕົງໆເດີ ເອົາແທ້ໆເດີ ມັກອາຫານທະເລ. ອາຫານທະເລ ປະເພດທະເລ. ແມ່ນ ມັກກະອີ່ເມຍຢູ່ແຖວນັ້ນ. ໂອ້ ຢູ່ໄທກໍມີເນາະ. ໂດຍ ປະມານນັ້ນ. ໂອເຄ ເປັນອາຫານທະເລປະມານນີ້ເນາະ. ໂດຍ ແມ່ນ. ແລ້ວສິ່ງທຳອິດທີ່ເຮົາໄປກຸງເທບແລ້ວເຮົາຄິດເຫັນກ່ອນໝູ່ເລີຍ ຕອນ ຄັນສົມມຸດວ່າ ເວລາເຮົາໄປຮອດເນາະ ສິ່ງທຳອິດທີ່ເຮົາຄິດເຫັນກ່ອນໝູ່ໃນກຸງເທບ ຄິດເຫັນຫຍັງກ່ອນໝູ່? ຄິດເຫັນຫຍັງ? ພະເອກ ນາງເອກ ດາລາ. ໂອ້ຍ ຢ່າໄປຫາໂມເນ່. ໃຜເກາະ? ນ້ອງໂມເນ່ອັນນີ້. ນ້ອງໂມເນ່ໃຜ? ອຸ້ຍ ໄອ້ກຸດບໍ່ຮູ້ຈັກ. ໃຜ ບໍ່ຮູ້. ອຸ້ຍ ກຽມເນື້ອກຽມຕົວກັນແນວໃດແດ່ ກ່ອນທີ່ຈະມາ? ປ້າ ຖືວ່າ ຕ້ອງໄດ້ໄປເຮັດຫຍັງແດ່? ສະເພາະຕົວເອງຕ້ອງໄປເຮັດຫຍັງແດ່? ນ້ອງວ່າ ອັນດັບແລກເລີຍ ນີ້ ພາສປອດ. ແມ່ນ ເພາະວ່ານ້ອງຫາກະແປງ ເພາະວ່າເປັນຄັ້ງທຳອິດທີ່ໄດ້ມາໄທ ກໍເລີຍໄປແປງພາສປອດ. ເອີຍ ແຕ່ວ່າອັນບ້ານເກີດເມືອງນອນຂອງນ້ອຍກໍຢູ່ໃກ້ໆຊາຍແດນໄທເນາະ. ແມ່ນ ຢູ່ ຢູ່ເມືອງຫຍັງ? ຢູ່ເມືອງເງິນ ແຂວງໄຊຍະບູລີ ເພາະວ່າແຖວນັ້ນແມ່ນດ່ານ ຂ້າມໄປກັນນານ ແລ້ວກໍສະເຫຼີມພະກຽດ ຢູ່ແຖວນັ້ນ. ຕິດຈັງຫວັດຫຍັງ? ຕິດຈັງຫວັດຫຍັງ ບ່ອນນ້ອຍຢູ່ນະ? ຈັງຫວັດຫວາ? ຈັງຫວັດນ່ານຫວາ? ນ່ານ ແມ່ນ. ອໍ ຈັງຫວັດນ່ານກັບຫຍັງ ສະເຫຼີມພະກຽດ. ສະເຫຼີມພະກຽດ ແມ່ນ. ສະເຫຼີມພະກຽດນີ້ເປັນຈັງຫວັດບໍ່? ບໍ່ຕິ. ບໍ່ແມ່ນ. ມີແຕ່ຈັງຫວັດ. ເຄີຍຂ້າມໄປຝັ່ງນັ້ນບໍ່? ຂ້າມໄປ ແຕ່ວ່າບໍ່ໄດ້ຮອດອັນນ່ານເທື່ອ ມີແຕ່ຮອດສະເຫຼີມພະກຽດໜ້ອຍດຽວ. ເປັນແບບດ່ານປະເພນີຊື່ໆຕິ? ແມ່ນໆ ແບບເຂົາເຈົ້າໄປຂາຍເຄື່ອງ ແບບຮອດວັນເສົາ ທຸກໆວັນເສົາເຂົາເຈົ້າຈະໄປຂາຍເຄື່ອງຢູ່ຫັ້ນ ລະຄົນລາວກໍສາມາດໄປຂາຍຢູ່ຫັ້ນໄດ້ຊີ້ນະ. ຄ້າຍໆແບບວ່າຂ້າມໄປຂາຍເຄື່ອງຊົ່ວຄາວ ປະມານນີ້ເນາະ. ແມ່ນໆ ກໍເລີຍມີໂອກາດໄດ້ຂ້າມໄປເນາະ. ແມ່ນ. ໂອເຄນະ ອັນນີ້ຖືວ່າເນາະ ແຕ່ວ່າກ່ອນຈະໄປໄທ ດຽວແນະນຳ ລອງພູດພາສາໄທໜ່ອຍຊິ. ຕາຍແລ້ວ. ແນະນຳກ່ອນ ແນະນຳ. ສະຫວັດດີຄ່ະ ໜູຊື່ເພັດມະນີເດີ ບາຍບາຍ. ແຄ່ນີ້ສັ້ນໆ. ໂອເຄ ດຽວເຮົາມາທຳຄວາມຮູ້ຈັກອີກຕື່ມຄົນໜຶ່ງເນາະ. ຜູ້ນີ້ພວກເຮົາກໍຄືວ່າອະໄລກັນສົມຄວນ ຫຍັບໄປ ຫຍັບໄປ ໄປ ສະບາຍດີກ່ອນ. ສະບາຍດີ ສະບາຍດີ. ແນະນຳຕົວກ່ອນ ຊື່ຫຍັງ? ໂດຍ ສະບາຍດີ ຊື່ແຄດເດີ. ຊື່ແຄດເດີເນາະ. ໂດຍ. ໂອເຄ ແຄດ ມີຄວາມຮູ້ສຶກແນວໃດທີ່ວ່າຈະໄດ້ມີໂອກາດໄປຂ້າມໄປທີ່ຝັ່ງໄທ ໂດຍສະເພາະກໍແມ່ນຈະໄປຮອດກຸງເທບມະຫານະຄອນເນາະ? ເປັນຄັ້ງທຳອິດເລີຍແມ່ນບໍ່? ແມ່ນ ຄັ້ງທຳອິດ. ຈະບອກວ່າຕື່ນເຕັ້ນແຮງ ບໍ່ໄດ້ຄິດວ່າແບບວ່າຕົວເອງຈະຕ້ອງແບບໄປຮອດກຸງເທບເລີຍນະ. ອີກຢ່າງກໍຄື ປົກກະຕິເຮົາໄດ້ຍິນແຕ່ຊື່ແມ່ນບໍ່? ແມ່ນ. ບຶດເນາະ ເຮົາກໍຈະໄດ້ໄປລະ. ດີໃຈລະ. ໂອເຄ ສິ່ງທຳອິດທີ່ເຮົາຄິດເຫັນຢູ່ໃນກຸງເທບຕອນທີ່ເຮົາຈະໄປນີ້ ອັນດັບທຳອິດເລີຍ ເຮົາຄິດເຫັນຫຍັງກ່ອນ? ຢາກໄປກິນບານານາ. ຫຍັງເກາະ? ບານານາ. ບານານາ ອີ່ຫຍັງອີກລະ ອ້າຍກໍບໍ່ຮູ້ນຳເດີ. ເປັນຂະໜົມ ຂະໜົມກ້ວຍ ເຄ້ກກ້ວຍ ຂອງບິວ ວະລາພອນ. ໂອ້ ເປັນ FC ເຂົາເຈົ້ານີ້ ເຂົາເຈົ້າເປັນຢູທູບເບີ. ອໍ ຢາກໄປລອງ ແຕ່ຮູ້ບໍ່ ແຕ່ຍັງບໍ່ຮູ້ວ່າຈຸດເຂົາເຈົ້າຢູ່ບ່ອນໃດເນາະ ແຕ່ຄັນມີໂອກາດກໍຢາກໄປກິນແມ່ນບໍ່? ແມ່ນ ເຂົາເຈົ້າຂາຍຢູ່ໃນຫ້າງນະ. ແລ້ວນອກຈາກນັ້ນເດ ບ່ອນທ່ອງທ່ຽວເດ ຢາກໄປໃສ? ບ່ອນທ່ອງທ່ຽວຫວາ? ຢາກໄປໄອຄອນສະຫຍາມ. ໄອຄອນສະຫຍາມ. ເຫັນໄວລຸ້ນແລ້ວຢາກໄປ ມັນງາມແຮງ. ຢາກໄປເລາະ ຢາກໄປເລາະ ໄປຍ່າງ ຢາກໄປເລາະເບິ່ງ ແມ່ນ. ໂອເຄ ແລ້ວກະນອກຈາກນັ້ນອາຫານເດ ອາຫານເຮົາຄິດວ່າຢາກໄປລອງ ຢາກໄປຊີມຫຍັງຢູ່ໃນ ໂອ້ ມີຫຼາຍຢ່າງເດ. ນັບມາເລີຍ ໜຶ່ງ ສອງ ສາມ ສີ່ ຫ້າ. ຕອນນີ້ນະຄິດບໍ່ອອກ ແລ້ວຢາກຮູ້ວ່າອາຫານທີ່ຄົນໄທເຂົາເຈົ້າກິນນະ ລົດຊາດຕິດຫວານແທ້ບໍ່? ເພາະວ່າໄດ້ຍິນເຂົາເຈົ້າມາເວົ້າວ່າ ຄົນກຸງເທບມັກຕິດຫວານນະ. ເຮົາກໍຢາກໄປລອງວ່າມັນຫວານແທ້ບໍ່ຊີ້. ຢາກໄປລອງກິນລອງເບິ່ງເນາະ. ໂດຍ. ໂອເຄ ຕອນທີ່ຈະໄປໄທນີ້ ເຮົາໄດ້ກຽມຕົວຫຍັງແດ່ ສະເພາະແຄດເນີ້ຍ? ກໍກຽມພາສປອດ ແລ້ວກໍພາສປອດ ເສື້ອຜ້າທີ່ເຮົາຈະຕ້ອງກຽມເອົາໄປນະ. ເມື່ອວານນີ້ກະເກັບເຂົ້າເກັບອອກ ຍັດເຂົ້າຍັດອອກຢູ່ເລີຍ ບໍ່ພໍ. ກ່ອນຈະອອກຈາກບ້ານນີ້ ພໍ່ແມ່ວ່າແນວໃດ? ບອກແມ່ລາວ ແມ່ບອກວ່າເລີຍໄປຫາແມ່ແດ່ລາວ ນີ້ວ່າບໍ່ທັນໄປ ເພາະວ່າແມ່ຢູ່ລະຍອງນີ້ ກໍເລີຍແບບ ມີແຕ່ຮອບໜ້າ. ແມ່ກໍໄປທ່ຽວຫວາ? ແມ່ໄປຢູ່ພຸ້ນ ຢູ່ລະຍອງ. ແມ່ນ. ປະເທດໄທຫວາ? ແມ່ນແລ້ວ. ໂອ້ ແມ່ນບໍ່? ລະຍອງນີ້ຢູ່ຈັງຫວັດລະຍອງບໍ່? ຢູ່ຈັງຫວັດລະຍອງ. ອໍ ເພິ່ນໄປ ໃກ້ທະເລເລີຍ. ເພິ່ນໄປຢູ່ພຸ້ນດົນແລ້ວຫວາ? ໂອ້ ຫຼາຍປີລະໃດ໋. ຫຼາຍປີແລ້ວ. ສະແດງວ່າອັນນີ້ກໍເປັນຄັ້ງທຳອິດທີ່ຈະໄດ້ໄປລະຍອງ. ໄປກຸງເທບ ໄປກຸງເທບ. ກຸງເທບ ແຕ່ບໍ່ທັນຮອດລະຍອງເທື່ອ ແຕ່ວ່າຄິດວ່າໂອກາດໜ້າເນາະ ໂອກາດໜ້າໜ້າຈະໄດ້ໄປຮອດລະຍອງເນາະ ແຕ່ວ່າເທື່ອນີ້ກໍອາດຈະເປັນແບບໄປສຳຫຼວດ ໄປ ເຂົາເອີ້ນວ່າໄປເບິ່ງທິດເບິ່ງທາງ ເບິ່ງຮູ້ວິທີໃນການເດີນທາງກ່ອນເນາະ ເພາະວ່າອັນນີ້ກໍເປັນຄັ້ງທຳອິດຂອງນ້ອງໆ ເພາະວ່າການເດີນທາງຂ້າມຝັ່ງຊີ້ ມັນກໍຕ້ອງໄດ້ມີ ຫຼັກໆກໍແມ່ນປະກອບເອກະສານຫຼາຍໆຢ່າງເນາະ ແລ້ວກໍເບິ່ງຮຽນຮູ້ວິທີໃນການເດີນທາງເນາະ ຫວັງວ່າໂອກາດໜ້າໜ້າຈະໄປລະຍອງ ໄປເຈີແມ່ຢູ່ລະຍອງເນາະ. ໂດຍ. ໂອເຄ ທຸກຄົນ ອັນນີ້ກໍຖືວ່າເປັນໜຶ່ງໃນຄວາມຮູ້ສຶກເນາະ ຂອງນ້ອງໆເນາະ ເຊິ່ງກໍເປັນນັກສຶກສາຢູ່ທີ່ຝັ່ງລາວ ໂດຍສະເພາະກໍແມ່ນຢູ່ທີ່ຫຼວງພະບາງເນາະ ທີ່ວ່າຈະໄດ້ຮ່ວມເດີນທາງໄປພ້ອມກັບກູດເນາະ ເຊິ່ງວ່າໃນມາເທື່ອນີ້ກໍຈະເປັນ ເອີ້ນວ່າເປັນຜູ້ນຳພານ້ອງໆໄປ. ຫົວໜ້າໂປເນາະ. ໂອເຄ ແລ້ວກໍຂໍຂອບໃຈ ແລ້ວຂໍຂອບຄຸນທຸກທ່ານນະຄັບ ທີ່ແວະເຂົ້າມາຕິດຕາມຮັບຊົມຊ່ອງຂອງຜົມ. ຫາກວ່າມີຄວາມຄິດເຫັນກັນຢ່າງໃດເນາະ ກໍຝາກທຸກຄົນຄອມເມັນກັນເຂົ້າມາ. ເຊິ່ງໃນໄລຍະເດີນທາງ ເຊິ່ງຕອນນີ້ມື້ນີ້ວັນທີ 18 ເນາະ ພວກກູດເອງກໍຈະເດີນທາງໄປທີ່ກຸງເທບ ຮອດພຸ້ນກໍປະມານທີ 19 ແຕ່ວ່າໃນຊ່ວງຂະນະການເດີນທາງຈະມີຫຍັງແດ່ ດຽວພວກກູດກໍຈະຖ່າຍເກັບບັນຍາກາດໃຫ້ກັບທຸກຄົນຕິດຕາມກັນແລ້ວກັນເນາະ. ສຳລັບມື້ນີ້ ຄລິບນີ້ກໍຖືວ່າຈົບລົງເທົ່ານີ້ກ່ອນເນາະ. ສະບາຍດີ ສະຫວັດດີຄັບ.